ມາກທີ່ສຸດ? ປູກຜັກບົວ ຜັກຫອມ. ປູກຜັກບົວ ຜັກຫອມ. ຜັກສະຫຼັດ. ຜັກສະຫຼັດບໍ? ໂດຍ ສະບາຍກິນສົ້ມ. ຜັກສະຫຼັດກິນຫຍັງເກາະ? ກິນສົ້ມ. ອ້າວ ຄືວ່າຜັກສະຫຼັດກິນສົ້ມ? ຕຳເຂົ້າປຸ້ນ ຕຳອີ່ຫຍັງກິນແຊບ. ອໍ ຕຳເຂົ້າປຸ້ນ. ແມ່ນ ສະບາຍ ຕຳເຂົ້າປຸ້ນ ຕຳບັກຫຸ່ງເນາະ. ແມ່ນ. ກິນລາບ ກິນອີ່ຫຍັງ. ຕຳບັກຫຸ່ງເຈົ້າບໍ່ມັກເນາະ? ໂດຍ. ເອົາ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເປີດພາບມາມື້ນີ້ ພີ່ນ້ອງເຮົາກໍຢູ່ທີ່ບ້ານນ້ອງນ້ຳພີ່ນ້ອງເນາະ. ມາກໍມາເຈີນ້ອງນ້ຳເພິ່ນກຳລັງ ໂອ້ ເຮັດສວນຜັກເພິ່ນຢູ່ພີ່ນ້ອງເອີຍເນາະ. ເສຍດາຍບໍ່ໄດ້ຊື້ຜັກມາໃຫ້ນ້ອງນ້ຳພີ່ນ້ອງເອີຍເນາະ. ໂທ້ເນາະ ໂດຍ ເປັນຈັ່ງໃດນ້ອງ? ເຮັດຫຍັງອັນນີ້? ໜານຜັກບໍ່? ໂດຍ. ໄດ້ຈັກໜານແຫຼະ? ຮະ? ອັນນີ້ປູກແລ້ວ. ອັນນີ້ປູກແລ້ວ? ແມ່ນ. ປູກຫຍັງອັນນີ້ນະ? ອ່ະ ຂໍອະນຸຍາດແດ່ເນາະ. ພີ່ນ້ອງເອີຍເນາະ ປູກຜັກບົວເນາະ. ໂດຍ. ເມື່ອຍບໍ່? ບໍ່. ອ້າວ ບໍ່ເມື່ອຍ ເຫື່ອຄືແຕກຊະ. ຂອບໃຈເດີ. ກິນນ້ຳສົ້ມເຢັນໆເດີເນາະ. ກິນກ່ອນກໍໄດ້. ພັກກ່ອນ ພັກກ່ອນ. ຂຸດແຕ່ດົນແລ້ວບໍ່? ມື້ເຊົ້ານີ້. ຂຸດມື້ເຊົ້ານີ້. ແມ່ນ. ອັນນີ້ຊິເຮັດແນວໃດອັນນີ້ນະ? ຊິເອົາອັນສັບໃຫ້ມັນແຕກບໍ່? ແນວໃດ? ໂດຍ. ມັນແຂງຢູ່ເດ້. ບໍ່ ເຈົ້າຈະປູກຫຍັງນະນ້ອງນ້ຳ? ຊິປູກຜັກບົວ ຜັກຫອມ. ຮະ? ຊິປູກຜັກຫອມ. ປູກຜັກຫອມ? ໂດຍ. ຜັກຫອມຫຍັງ? ຜັກຫອມທາງເຂົາກິນນີ້. ຜັກຫອມ ມັນມີຫຼາຍຫອມໃດ໋. ຜັກຫອມບົວ ຜັກຫອມເປ ຜັກຫອມປ້ອມ. ຜັກຫອມເປ. ຜັກຫອມເປ ໃບໃຫຍ່ໆເດ້ ຜັກຫອມເປ. ແມ່ນ ຜັກຫອມເປກໍປູກ ຜັກຫອມ ປູກໝົດ. ໂອ້ ປູກຫຼາຍຢ່າງ. ອັນນີ້ບ້ານເຈົ້າຮ້ອງຜັກຫຍັງນີ້? ຮະ? ບັກເທີມ ເທີມ. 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 ເທີມ ແມ່ນບໍ່? ແມ່ນ. ເທີມ. ເທີມ. ໂອ້ ເວົ້າຍາກແທ້ນີ້ເນາະ. ບໍ່ແມ່ນ. ຢູ່ບ້ານຂ້ອຍຮ້ອງຜັກເສີມ ເນາະ. ຜັກເສີມນີ້ຄືໃສ່ລາບ ໃສ່ຊົ່ວໄກ່ ຫຼາຍໆຢ່າງ ກິນກັບຕຳບັກຫຸ່ງກໍແຊບ ພີ່ນ້ອງເນາະ. ງາມ ງາມເນາະ. ໂດຍ. ປູກແຕ່ດົນແລ້ວບໍ່ນີ້? ດົນແລ້ວ. ປູກໃສ່ກະຖາງແມ່ນເນາະ. ໂດຍ. ໃນໃຊ້ທາງເຂົ້ານີ້? ອໍ ຂ້ອຍບໍ່ເຫັນທາງເຂົ້າ ປ້ອ ເງິດຫຼາຍ. ອໍ ຖາມນ້ອງນ້ຳວ່າທາງເຂົ້າຢູ່ໃສວ່າຊັ້ນ. ໃນໃຊ້ອັນປູກຜັກບົວນີ້ ຄືປູກໜ້ອຍແທ້ນີ້? ຮະ? ຜັກບົວໜ້ອຍດຽວ. ຜັກບົວມີຈັກຫົວນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 10 ຫົວເນາະ 10 11 ຫຼາຍ 12 13 14 15 16 17 18. ອັນນີ້ກໍແມ່ນ ແມ່ນ ປະມານ 20 ເນາະພີ່ນ້ອງ. ຜັກບົວ ບ່າວບຸນຊື້ມາວານນີ້. ບ່າວບຸນບໍ່ຊື້ມາໃຫ້? ໂດຍ. ບຸນໃດ? ບຸນບ້ານປ່າ. ບຸນບ້ານປ່າບໍ່? ໂອ້ ບໍ່ແມ່ນ ບ່າວບຸນສາລະວັນ. ສາລະວັນບໍ່? ລືມແລ້ວ ມີສອງບຸນເດີ. ແມ່ນ. ບໍ່ປູກບໍ່ໝາກແຕງ? ປູກໝົດ. ເຈົ້າຊື້ມາຄົບແລ້ວບໍ່? ຍັງ ບ່າວບຸນວ່າຊິຊື້ໃຫ້ ບໍ່ໄດ້ຊື້. ບ່າວບຸນເວົ້າຫາຊື້ໃຫ້ເດີ. ຖ້າກ່ອນ. ສຽມແບບນັ້ນບໍ່ມີບໍ່ນ້ອງນ້ຳ? ບໍ່ມີ. ສຽມເຈົ້າໃດ? ບໍ່ ສຽມແບບເປັນໜ່ວຍໃຫຍ່ໆຫັ້ນນະ. ບໍ່ມີ. ສຽມຂຸດນີ້ນະ. ບໍ່ມີ ມີແຕ່ສຽມ ມີແຕ່ສຽມແບບນີ້. ສຽມແບບນີ້ ໂດຍ ເຂົາເຈົ້າເອົາໄປສັບອັນດິນແກ່ນໄດ້ນີ້ນະ ເນາະ. ໂດຍ. ພີ່ນ້ອງເນາະ ມື້ນີ້ບໍ່ໄດ້ໄປໃສບໍ່? ໂດຍ ຢູ່ເຮືອນ. ຢູ່ເຮືອນບໍ່? ໂດຍ. ພັກຜ່ອນເນາະ. ໂດຍ. ມື້ອື່ນບໍ່ໄດ້ຊ່າງມາເນາະ. ໂດຍ. ຕ ຊ່າງມາມື້ອື່ນພີ່ນ້ອງເອີຍເນາະ ຊິມາແອ້ມຜານີ້ແຫຼະເນາະ. ອ້າຍຄືຊິກັບກ່ອນແຫຼະ. ກັບແມ່ນ ບໍ່ ປະມານໜ້າຊິວັນພຸດພຸ້ນແຫຼະ. ໂດຍ. ວັນພຸດກັບລົງມາອີກຮອບໜຶ່ງ ພໍດີເຮືອນນ້ອງນ້ຳເກືອບແລ້ວ ໄປຈ່າຍຄ່າຊ່າງເພິ່ນພີ່ນ້ອງເນາະ. ບັນດົງບັນໄດນີ້ກໍຕ້ອງເທເດ້ພີ່ນ້ອງເນາະ ຕ້ອງເທປູນ ເທປູນອັນທາງຂຶ້ນບັນໄດເນາະ. ບາງທີກໍມັນກະເທີນເນາະ ນ້ອງນ້ຳ ຄະແນນວ່າຊິຊື້ມາກໍໄດ້ເນາະ. ໂດຍ. ສົມມຸດວ່າມີງົບມີຫຍັງຫັ້ນນະ ຈັກແລ້ວຊິເທພື້ນພ້ອມຫັ້ນນະ ເທພື້ນພ້ອມຄືຢູ່ ເທພື້ນນີ້ເພິ່ນກໍຕ້ອງເອົາແພງເຕີບຢູ່ແລ້ວ ປະມານ 5-6 ລ້ານພຸ້ນແຫຼະ ຄິດວ່າ ຄະແນນພື້ນ ເພາະວ່າມັນສ່ຳກັນກັບເຮືອນນ້ອງໄຊເດ້ ແຕ່ວ່າເຮືອນນ້ອງໄຊແບບວ່າເພິ່ນ ຊ່າງເພິ່ນເວົ້າປະມານເທົ່າໃດບຸ ເພິ່ນເວົ້າຕອນນັ້ນ 3 ຫຼື 4 ລ້ານນີ້ແຫຼະພີ່ນ້ອງເນາະ. ເພິ່ນເຮັດບໍ່ງາມພີ່ນ້ອງເນາະ ເພິ່ນເຮັດບໍ່ລະອຽດຫັ້ນນະ ເພິ່ນເຮັດຂີ້ລ້າຍເກີນເນາະ ແບບວ່າຊ່າງແບບ ຊ່າງກໍຊ່າງຈຳເປັນຫັ້ນນະ ເບິ່ງນຳມາເລີຍ ເຮັດຜິດພາດບັກຫຼາຍໜຶ່ງງານເນາະ. ນ້ອງນ້ຳເຫັນຢູ່ບໍ່? ເຫັນຢູ່ ເຮືອນນ້ອງໄຊນະ ເຫັນຢູ່. ມັນບໍ່ລະອຽດພີ່ນ້ອງເນາະ. ແຕ່ແນວເຮົາຈ້າງຊ່າງທີ່ວ່າເພິ່ນເຮັດມາດຕະຖານກະຊິແພງຄືວ່າແຫຼະ ມັນກະກວ້າງຢູ່ເດ້ເນາະ ຄວາມຍາວມັນປະມານອັນນ່າ 9 ເມັດພຸ້ນພີ່ນ້ອງເນາະ ຄວາມກວ້າງ 6 ແບບນີ້ນະ. ສົມມຸດວ່າເຮົາເທນີ້ ເຮົາກໍຕ້ອງເອົາອອກມາໝ່ອງສັງກະສີພີ້ພີ່ນ້ອງເນາະ ໝ່ອງສັງກະສີມັນຕົກພີ້ ເທກັນເປື້ອນ ເທພື້ນຫັ້ນນະ. ແຕ່ວ່າຕອນນີ້ເຮົາຍັງບໍ່ມີອັນເງິນເທດອກພີ່ນ້ອງເນາະ ເຮັດບັນໄດແລ້ວກໍຄືແບບຈົບພີ່ນ້ອງເນາະ. ອັນໂຕນີ້ເຈົ້າຊິປູກຫຍັງນີ້? ບໍ່ຮູ້ຄື ກັນ ຫວ່ານຜັກກາດບໍ່? ແມ່ນ. ເຮັດໄວ້ໃຫ້ມັນແລ້ວໂລດ. ໂດຍ ເຮັດໄວ້ໃຫ້ມັນແລ້ວ ແລ້ວເຈົ້າກໍມີແຕ່ອັນນັ້ນ ເຈົ້າກໍຫວ່ານເລີຍບັດນີ້. ເຈົ້າມີບໍ່ອັນຂີ້ງົວ? ບໍ່ມີ. ຂີ້ແບ້? ບໍ່ມີ. ຂີ້ແບ້ກໍບໍ່ມີ? ຂ້ອຍບໍ່ມີແບ້. ຄັນມີຈະໄປຂໍນຳເຂົາ. ຂໍນຳເຂົາເຈົ້າກໍໄດ້. ໂດຍ. ເຂົ້າມາປະສົມກັນເນາະ. ມັນງາມແລ້ວດິນນີ້. ບໍ່? ມີແຕ່ຂີ້ອັນນັ້ນ ຕອນນັ້ນເຮົາມັດແບ້ເຮົາ ແລ້ວກໍໝູເຮົາປະ ມັນຍັງງາມ. ດຽວນີ້ບໍ່ມີແລ້ວຕິ? ໂດຍ. ອໍ ມັນເປັນແບບດິນຂີ້ຝຸ່ນແຫຼະເນາະ. ໂດຍ ດິນຂີ້ຝຸ່ນເນາະ. ຂີ້ຝຸ່ນໄດ໋ພີ່ນ້ອງເອີຍເນາະ ເປັນດິນຝຸ່ນໆເລີຍນີ້ເນາະ. ໜ້າຊິງາມຢູ່ເນາະ ມັນເປັນດິນພູເຂົາໄຟເນາະ ດິນແດງໆຫັ້ນເດ້. ບ່ອນນີ້ບໍ່ມີອັນນັ້ນບໍ່? ບໍ່ມີມົດງາມບໍ່? ມົດງາມ ບໍ່ ແຖວທີ່ວ່າເຈົ້າຊິປູກນີ້ແມ ຢ້ານມົດງາມມາແລ້ວ ຢ້ານມັນຫາມໄປເບິດ. ບໍ່ຮູ້ຄືກັນ. ງານເຂົ້າແລ້ວເຈົ້າຫວ່ານກໍບໍ່ໄດ້ກິນແລ້ວ. ໂອ້ ມີໄດ໋ນີ້ ແມ່ນບໍ່? ມົດ ມົດຫຍັງນີ້? ຄິດວ່າມົດງາມ ບໍ່ແມ່ນເນາະ. ບໍ່ແມ່ນ. ຄືແບບມັນຍາວເທົ່ານີ້ບໍ່ ອັນຕາຂ່າຍນີ້? ພຸ້ນ ເຮົາຕັດແລ້ວ ເຮົາຊິປູກບ່ອນນັ້ນອີກ. ຮະ? ບ່ອນນັ້ນ ເຮົາຕັດ. ໂອ້ ຕັດປູກອ້ອມເອົາແຕ່ຊ່ຳນີ້ເນາະ. ໂດຍ. ປູກໝາກພິກກໍໄດ້ນີ້ ໝາກເຜັດນີ້. ແມ່ນ ເຮັດເປັນຂຸມເປັນຂຸມເອົາ. ວັນພະຫັດນີ້ຊິປູກໝາກເຜັດ. ບໍ່? ກ້າຮຽບຮ້ອຍແລ້ວບໍ່ຕົ້ນວະ? ເຮົາກ້າມື້ນັ້ນໝົດລົດອັນນັ້ນເດີ ມີໄປຂໍອີກ. ຮະ? ບໍ່ ອັນມັນມີຕົ້ນມັນລະບໍ່ ຫຼືແນວໃດ ຫຼືວ່າເຈົ້າ ປູກເອົາ ອັນຫວ່ານໃນມັນບໍ່? ໂດຍ. ໂອ້ ຂ້ອຍຄິດວ່າເຈົ້າອັນມີຕົ້ນມັນແຫຼະຊິມາປູກຫັ້ນນະ. ບໍ່ມີ. ປູກໝາກຖົ່ວນຳ. ແມ່ນ ນ້ອງນ້ຳ. ໂດຍ ປູກໝາກຖົ່ວ ໝາກແຕງ. ມີແລ້ວນະໝາກຖົ່ວ. ໝາກຖົ່ວມີແລ້ວ. ໂດຍ. ໝາກແຕງມີແລ້ວ. ໝາກແຕງຍັງ. ໝາກແຕງຍັງ. ໂດຍ. ພີ່ນ້ອງນະ ໄດ້ໝາກແຕງກໍຍັງບໍ່ມີ ໄດ້ໝາກຖົ່ວມີແລ້ວ. ໝາກຖົ່ວຫຍັງນະ? ໝາກຖົ່ວໂຕກະຍາວນັ້ນ. ໝາກຖົ່ວຍາວບໍ່? ໂດຍ. ຊື້ມາບໍ່ ຫຼືແນວໃດ? ຊື້ມາ. ອໍ ໃນໃຈເຈົ້າຈະປູກຫຍັງອັນມາກທີ່ສຸດ? ປູກຜັກບົວ ຜັກຫອມ. ປູກຜັກບົວ ແມ່ນ ຜັກຫອມ ຜັກສະຫຼັດ. ຜັກສະຫຼັດບໍ່? ໂດຍ ສະບາຍກິນສົ້ມ. ຜັກສະຫຼັດກິນຫຍັງເກາະ? ກິນສົ້ມ. ອ້າວ ຄືວ່າຜັກສະຫຼັດກິນສົ້ມ? ຕຳເຂົ້າປຸ້ນ ຕຳອີ່ຫຍັງກິນແຊບ. ອໍ ຕຳເຂົ້າປຸ້ນ. ແມ່ນ. ຕຳເຂົ້າປຸ້ນ ຕຳບັກຫຸ່ງເນາະ. ແມ່ນ. ກິນລາບກິນອີ່ຫຍັງ. ຕຳບັກຫຸ່ງເຈົ້າບໍ່ມັກເນາະ? ໂດຍ. ຕອນນີ້ເພິ່ນກຳລັງ ບີຂີ້ດິນຢູ່ພີ່ນ້ອງເນາະ. ພວນ ພວນ ພວນເນາະ. ເອົາ ສັບ ສັບ ຕີມາ ຜ້າຂໍໄດ້ພີ່ນ້ອງເນາະ ບໍ່ໄດ້ຊື້. ຂໍເອົາບໍ່ຜ້າ? ຊື້ເອົາ. ອ້າວ ມັນຄືເປັນຂໍຊະ? ຄືກັນ ຊື້ແຕ່ຫວຽດ. ຜ້າຂໍ ເອົ້າ ມັນເປັນຂໍເດ້ ຜ້າຂໍເລີຍ. ຢູ່ໃສຜ້າຂໍ? ອ້າວ ນີ້ມັນເປັນຂໍເດ້. ຢູ່ໃສ? ມຸກ ບໍ່ເຫັນ. ມຸກບ່າວນ້ອຍຊຽງລາຍພີ່ນ້ອງເນາະ. ຫ້ອງນ້ຳ ເຮັດໃຫ້ມັນແລ້ວເດີມື້ນີ້ເດີ. ໂດຍ. ແລ້ວແຫຼະມື້ນີ້. ພີ້ ຂຸດລົງໄປພີ້ໂລດນີ້. ມື້ວານນີ້ຄາວຽກ. ຮະ? ມື້ວານນີ້ຄາວຽກ ບໍ່ໄດ້ເຮັດ. ຄາວຽກ? ໂດຍ. ຄາວຽກເຮືອນສາວເພັດ ມື້ເຊົ້ານີ້ກໍຄາວຽກ. ອັນເຮືອນສາວເພັດເປັນແບບໃດນ້ອງ? ເຂົາຜູກແຂນ. ຜູກແຂນແບບໃດອີກ? ຜູກແຂນແຕ່ເມື່ອວານນີ້ໂຫ ແມ່ນບໍ່? ແມ່ນ. ເອົ້າ ເມື່ອວານນີ້ຄາວຽກ. ໂດຍ. ຜູກເລີກຈັກໂມງ ຜູກແຂນລາວ? ປະມານ ເຂົາຜູກປະມານ 1 ໂມງ 2 ໂມງປະມານ. ອ້າຍກັບແລ້ວກໍເຈົ້າກໍຜູກເລີຍບໍ່ ຫຼືແນວໃດ? ຍັງ. ຍັງເຮັດພິທີຢູ່? ໂດຍ ຍັງ. ຕອນບ່າວຍາວມານັ້ນ ເຂົາຜູກແຂນ ກຳລັງຜູກແຂນ. ບ່າວຍາວ ບ່າວຕູນ ບ່າວບຸນ. ບ່າວບຸນກໍທັນຜູກແຂນໃສ່ກ່ອນ. ທັນຜູກແຂນລາວບໍ່? ໂດຍ. ເຂົາເຈົ້າເຮັດ ແຕ່ງແກ້ເສຍເຄາະເນາະ. ແມ່ນ. ແບບແຕ່ງແກ້ບູຊາແຫຼະພີ່ນ້ອງເອີຍເນາະ. ແບບວ່າຊິມີໝໍພອນໝໍຫຍັງຫັ້ນແຫຼະ ຄືບ້ານເຮົາຫັ້ນແຫຼະເນາະ. ເພິ່ນກໍເຮັດແບບເປັນຮີດຫຍັງຫານ້ອງນ້ຳ? ບໍ່ຮູ້ ຄືກັນ. ຮີດຜູ້ໄທຕິ? ແມ່ນ. ຂຸດຢາກອັນນັ້ນນະພີ່ນ້ອງເນາະ. ມັນບໍ່ມີອັນນັ້ນ ມັນກະຍາກແດ່ນະ ມັນບໍ່ມີສຽມພີ່ນ້ອງເນາະ. ສຽມກະສຽມມັນໄປສັບຕໍ່ໄມ້ຕໍ່ຫຍັງຫັ້ນນະເນາະ. ພໍ່ໄປໃສແຖວນ້ຳມັນນີ້? ຈັກຢູ່ໃສເດ້. ຫຶ? ຂ້ອຍກໍບໍ່ໄດ້ເຫັນລາວໄປ ຂ້ອຍໄປນັ້ນ ໄປຜູກແຂນເຮືອນສາວເພັນມື້ເຊົ້ານີ້. ອ້າວ ໃຜຜູກແຂນ? ເຮືອນສາວເພັນ. ສາວເພັນຜູກແຂນບໍ່? ໂດຍ ມື້ເຊົ້ານີ້. ລາວເອົາຜົວບໍ່? ບໍ່ ຜູກແຂນເອີ້ນຂວັນ ນ້ອງລາວເປັນໄຂ້. ອໍ ຜູກແຂນເອີ້ນຂວັນນ້ອງລາວບໍ່? ໂດຍ. ລາວຈັ່ງບອກຈັ່ງໄປ. ແບບນັ້ນເນາະ. ໂດຍ. ລູກພີ່ລູກນ້ອງບໍ່ ສາວເພັນ ຫຼືວ່າແບບເປັນຄົນຮູ້ຈັກກັນ? ໝູ່ກັນ. ໝູ່ກັນບໍ່? ໂດຍ. ສວນນ້ອຍໆແບບນີ້ນະ ປູກຫຼາຍໆຢ່າງເນາະ. ໂດຍ. ແບບວ່າເຮົາຈັ່ງບໍ່ຍາກຊື້ເພິ່ນເນາະ ເປັນພວກຜັກພວກຫຍັງຫັ້ນແຫຼະພີ່ນ້ອງເນາະ. ດຽວກໍໜ້າຝົນນີ້ມັນຊິປູກຍາກ ມັນຊິຫາລຳບາກພີ່ນ້ອງ ເວລາຝົນຕົກໃສ່ມັນເຄັມເດ້. ໃຊ້ເວລາຢູ່ເດືອນ ໜຶ່ງເດືອນໄດ້ກິນຢູ່. ຜັກບົ່ວກໍຈັກໜ້ອຍມັນກໍຂຶ້ນໄດ້ຈັກໜ້ອຍ ແຕ່ວ່າຜັກອັນນີ້ງາມເນາະ ເຊອອນ ຜັກອັນນີ້ແຫຼະພີ່ນ້ອງເນາະ. ເຈົ້າກໍເອົາອອກມາກ້າອີກນີ້ນ້ອງນ້ຳ ເດັດອອກມາກ້າອີກກໍໄດ້. ໂດຍ. ຜັກເສີມນີ້ ເພື່ອວ່າຂຶ້ນ ໂອ້ ຂຶ້ນເຮືອນໃໝ່ນີ້ບໍ່ທັນແລ້ວ ອີກບໍ່ດົນນີ້ກໍໄດ້ຂຶ້ນແລ້ວນີ້ ເຮືອນນ້ອງນ້ຳນີ້ ພີ່ນ້ອງເອີຍເນາະ. ປະມານບໍ່ເກີນ 2 ອາທິດດອກ ສ້າງເພິ່ນເຮັດແລ້ວເນາະ. ໂດຍ. ສົມມຸດວ່າເຮັດອັນນັ້ນແລ້ວນີ້ ເຈົ້າຈະຂຶ້ນເດືອນໃດນ້ອງນ້ຳ? ເດືອນ 4 ເລີຍ. ເດືອນ 4 ຈັກໜ້ອຍກໍເບິດແລ້ວ. ແມ່ນ. ມີແຕ່ເດືອນ 5 ພຸ້ນແຫຼະ. ຂຶ້ນເດືອນ 5 ເດືອນ 5 ສົງການພຸ້ນແຫຼະເນາະ. ແມ່ນ. ເດືອນ 4 ນີ້ຈັກຊິທັນຫຼືບໍ່ບຸ? ບໍ່ທັນແລ້ວ ເດືອນ 5. ຄັນວ່າທັນກໍດີຫັ້ນນະ ຂ້ອຍຢ້ານມັນບໍ່ທັນຫັ້ນແຫຼະ ເພາະວ່າມັນຕ້ອງເຮັດ ເນາະພີ່ນ້ອງ ກໍຕ້ອງເຮັດໄປເລື້ອຍໆຫັ້ນນະ. ທາງຊ່າງເພິ່ນກໍຢຸດປະມານສອງມື້ພີ່ນ້ອງເນາະ. ຄັນວ່າລາວມານີ້ຄືແບບ ໂອ້ ໄດ້ແອ້ມໄດ້ຜານີ້ພີ່ນ້ອງເອີຍເນາະ ມື້ນີ້ນະ. ແອ້ມຜາມັນກໍຊິບໍ່ຍາກປານໃດ ເພາະວ່າມັນມີປະຕູຫຼາຍກໍ ມັນໃນເຮືອນນ້ອງນ້ຳພີ່ນ້ອງເນາະ. ປະຕູ ມີແຕ່ປະຕູ ປະຕູ ປະຕູເລີຍພີ່ນ້ອງເອີຍເນາະ. ຕັດ ກະໃຊ້ໄມ້ພາສາລາ ກະຈັກວ່າຈະພໍບໍ່ຈັກ ໄມ້ພາສາລານີ້ເນາະ. ເພາະວ່າ 170 ແຜ່ນພີ່ນ້ອງ ເພິ່ນໃຊ້ໄປ ບໍ່ຮູ້ວ່າໃຊ້ໄປຈັກແຜ່ນແລ້ວພີ່ນ້ອງເນາະ. ໃຊ້ເຮັດແປ້ນລົມຫັ້ນນະພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ບໍ່ແມ່ນເປັນ 10 ແລ້ວບໍ່ຈັກອັນນີ້ ພີ່ນ້ອງເອີຍເນາະ. ສີ ພີ່ນ້ອງເນາະ ສີແດງເນາະ ແດງແບບວ່າກໍບໍ່ໄດ້ແດງແຮງ ແດງທຳມະດາເນາະ. ເຮືອນນ້ອງນ້ຳແອ້ມເຂົ້າໄປກໍຊິປະມານນີ້ເນາະ ນີ້ກໍຊິເຫັນແບບນີ້ແຫຼະພີ່ນ້ອງເນາະ ນີ້ເລີຍເນາະ. ເອົາ ຂຸດ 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 ເຕັມທີ່. ສົມມຸດວ່າບ້ານໃກ້ກັນນີ້ ນ້ອງແພນເພິ່ນຊິເວົ້າຢູ່ ນ້ອງນ້ຳ ພີ່ນ້ອງເອີຍເນາະ. ໂດຍ ແຕ່ວ່າບ້ານນ້ອງນ້ຳພັດຢູ່ຫ່າງກັນໄກເລີຍເດ້. ອີກຢ່າງນ້ອງນ້ຳເພິ່ນກໍບໍ່ມີລົດ ພີ່ນ້ອງເອີຍເນາະ. ກໍບໍ່ໄດ້ໄປ ໄປແຕ່ນ້ອງໄຊ ວັນເສົານີ້ໄປເຮືອນນ້ອງນ້ຳເນາະ ໄປຂຶ້ນບ້ານໃໝ່ນຳນ້ອງແພນ ວັນເສົານີ້ ພີ່ນ້ອງເອີຍ. ເພິ່ນໄປສວຍໆແດ່ເນາະ ບ່າວບຸນຄົງກັບລູກສາວ. ນ້ອງໄຊກໍໄປ. ແມ່ນ ນ້ອງໄຊໄປ. ເພິ່ນໄປອັນສວຍ ປະມານ 10 ໂມງພຸ້ນຕິເພິ່ນໄປ. ກໍບໍ່ຮູ້ວ່າເຮືອນນ້ອງນ້ຳນີ້ຊິຍ່າງຮອບບໍ່ ຫຼືວ່າຈັ່ງໃດ ກໍບໍ່ຮູ້ຄືກັນເນາະພີ່ນ້ອງ. ຍ່າງຮອບຄືເຮືອນນ້ອງແພນບໍ່ ຫຼືວ່າຈັ່ງໃດ? ເພາະວ່າເຮືອນນ້ອງແພນນີ້ເພິ່ນຈ້າງໝໍພອນມາເດ້ ຈ້າງຍ່າງຮອບເຮືອນຫັ້ນນະ. ໂດຍ ແລ້ວກໍຂຶ້ນຢູ່ ແຕ່ວ່າຊຸມເຈົ້ານີ້ຜູກແຂນໄດ້ເນາະ. ໂດຍ ຜູກໄດ້ ຜູກແຂນແບບວ່າ ຄືລາວລຸ່ມເຮົາເນາະ ຄະແນນເຂົາຄິດນີ້ຄືແບບຂຶ້ນແບບລຽບງ່າຍນີ້ເນາະ. ໂດຍ ແຕ່ວ່າເພິ່ນບໍ່ໄດ້ຜູກແຂນເດ້ພີ່ນ້ອງເນາະ ຫາແບບ ຢູ່ເຮືອນນ້ອງ ນ້ອງອັນນັ້ນບໍ່ໄດ້ຜູກແຂນ. ເຮືອນໃຜ? ເຮືອນໃຜລະລືມ. ຮະ? ນ້ອງແພນນະ. ເຮືອນສາວແພນຜູກ ເຮືອນສາວແພນ. ແມ່ນ ຜູກແຂນເດ້ນີ້. ເຂົາກໍມີຜ້າຜູກແຂນຄືກັນ. ປະເພນີກໍຄ້າຍໆຄືກັນແຫຼະພີ່ນ້ອງເນາະ. ຢູ່ກັບລາວລຸ່ມເຮົາ ແຕ່ເຮືອນນ້ອງນ້ຳນີ້ຄືຊິຜູກຄືກັນເນາະ. ຜູກຄືກັນເນາະ. ພີ່ນ້ອງເນາະ ສັບ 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 ສຽມນີ້ກໍເນາະ ຕ້ອງແຕ່ງໂດຍສະເພາະເລີຍເນາະ. ບໍ່ ຊື້ເອົາ. ຮະ? ຊື້ເອົາ. ເຮັດໂດ ບໍ່ ເຮັດ ອໍ ຊື້ເອົາບໍ່? ໂດຍ. ເອົາ ຂ້ອຍເລີຍວ່າອັນນັ້ນເອົາຊັ້ນດອກ. ມັນໄປຫາລະໄມ້. ເອົາໄປສັບໜໍ່ໄມ້ພ້ອມບໍ່? ໂດຍ. ດວງເທົ່າໃດນີ້? ຕອນນັ້ນດົນແລ້ວ ຕອນຍັງດວງ 10 ພັນພຸ້ນ. ແຕ່ກີ້ດວງລະ 10 ພັນບໍ່? ແມ່ນ. ປະມານ 20 ບາດເນາະ ແຕ່ກີ້ເນາະ. ໂດຍ ປະມານນັ້ນພີ່ນ້ອງເນາະ. ດຽວນີ້ໄດ້ແລ້ວ 30 ພຸ້ນ. ໂອ້ ເຂົາຂາຍ 30 ແລ້ວຕິ? ໂດຍ. ປະມານເທົ່າໃດບຸ 30 30 40 ປະມານ 60 ບາດພຸ້ນເດ້ພີ່ນ້ອງເນາະ. ດວງໜຶ່ງເນາະ. ເຄີຍໄປຊື້ແລ້ວບໍ່ວ່າມັນຂຶ້ນ? ບໍ່ເຄີຍ ບໍ່ເຄີຍໄປຊື້. ມັນກໍປະມານບາງຊາວນີ້ຕິ. ບໍ່ໜ້າຈະຂຶ້ນແພງປານນັ້ນ ຂ້ອຍວ່ານະ. ມັນຂຶ້ນ. ຮະ? ດົນແລ້ວບໍ່ໄດ້ໄປຊື້. ຈັກປີແລ້ວສະ ດາມສຽມອັນນີ້ນະ? ໄດ້ລະສາມ ຮະ? ໄດ້ລະ 3 4 ປະມານ 3-4 ປີບໍ່? ແມ່ນ. ບໍ່ວ່າ 3-4 ປີ. ຮະ? ບໍ່ແທ້ ແທ້ບໍ່? ບໍ່ແທ້. ຕອນນັ້ນ ມັນຄືທົນ ມັນຄືທົນແທ້ຊະ. ມັນໃຫຍ່ນີ້ເດ້. ຮະ? ຕອນເຮົາຊື້ນັ້ນມັນໃຫຍ່ ມັນຍາວ. ຍາວສ່ຳໃດ? ມັນສ່ຳນີ້ ປະມານຂາແຂນພຸ້ນ. ແມ່ນ. ປະມານຂາແຂນເລີຍເນາະ. ໂດຍ. ອໍ ຍາວອີ່ຫຼີຊະ. ປະມານ 3 ປີ 4 ປີບໍ່? ແມ່ນ. ຕອນນີ້ມັນກຳລັງເລີ່ມກຸດເຂົ້າ ກຸດເຂົ້າເນາະ. ໂດຍ. ພີ່ນ້ອງເນາະ ສັບລະໄມ້ມັນງ່າຍ. ງ່າຍບໍ່ນີ້ໄປສັບໜໍ່ໄມ້? ໂດຍ. ໂອ້ ຈັກໜ້ອຍກໍຍາມໜໍ່ໄມ້ເດ້ເນາະ. ໂດຍ. ໄປຫາໜໍ່ໄມ້ຂາຍແລ້ວລົງໜອງນ້ຳ ພີ່ນ້ອງເນາະ. ເພາະວ່າຝົນຕົກດຸໆ ໜໍ່ໄມ້ໄຜ່ອອກ. ມີບໍ່ໜໍ່ໄມ້ໄຜ່ທ່ານ? ບໍ່ໄດ້ປົກ ມັນມີນ້ຳ. ແມ່ນ ມີນ້ຳ. ມີ ຢູ່ນຳຫ້ວຍ. ໜໍ່ໄມ້ໄຜ່ ໜໍ່ໄມ້ກະຊະ ຕົ້ມມັນຫວານ ໜໍ່ໄມ້ໄຜ່ເນາະ ຍອດມັນເນາະ. ໂດຍ. ເມື່ອວານນີ້ຂ້ອຍເຫັນເດັກນ້ອຍເພິ່ນຢູ່ບ້ານສະແລວ ພີ່ນ້ອງເນາະ ເພິ່ນຫາໜໍ່ໄມ້ມາຂາຍປະມານສາມສີ່ຖົງນັ້ນແຫຼະ. ແລ້ວກໍເຮົາກໍຊື້ຊ່ອຍ ບໍ່ໄດ້ຊື້ຊ່ອຍເພິ່ນດອກເມື່ອວານ ມີແຕ່ເອົາເງິນໃຫ້ເພິ່ນ ໃຫ້ເພິ່ນໄປຂາຍຕໍ່ແຫຼະ ແລ້ວກໍເອົາເຂົ້າໃຫ້ເພິ່ນເມື່ອວານ ເຂົ້າໃຫ້ເພິ່ນຄົນລະຖົງ ຄົນລະຖົງນ້ອຍ ພີ່ນ້ອງເນາະ. ຂ້າງທາງ ໂອ້ ດຸອີ່ຫຼີ ພີ່ນ້ອງເນາະ ແບບວ່າເພິ່ນໄປແທບທຸກມື້ເພິ່ນວ່າ ຫາໄປຂາຍແລ້ວເອົາເງິນມາໃຫ້ພໍ່ໃຫ້ແມ່ຊື້ເຂົ້າ ຊື້ເຂົ້າໂລ ພີ່ນ້ອງເນາະ ປະມານນັ້ນແຫຼະ. ໄດ້ສ່ຳນີ້ມື້ນີ້ເນາະ. ເອົາ ຂຸດ ແລ້ວກໍໄດ້ໜຶ່ງນານເນາະ ໜຶ່ງນານ ມາຂຸດຫຼັງນີ້. ເຮັດເປັນຢູ່ບໍ່ນານຜັກໜອງນ້ຳນີ້? ບໍ່ເປັນ. ຮະ? ບໍ່ເປັນ. ບໍ່ເປັນ ເຮັດໄປຊື່ໆ. ໂດຍ. ໃຜເຮັດເປັນ? ໃຜເຮັດເປັນ? ກັນ ເຮົາເຮັດ. ແມ່ເຈົ້າເຮັດເປັນບໍ່ນານຜັກ? ບໍ່ຮູ້. ເຮົາເຄີຍໄປປູກຜັກ ປູກຜັກແບບປູກຢູ່ສວນນີ້ ປູກຜັກ ປູກອັນນັ້ນ ປູກຜັກຢູ່ສວນຢູ່ອັນນັ້ນນະ ເຂົາບໍ່ໄດ້ເຮັດນານແບບນີ້ ເຂົາປູກຊື່ໆແບບນີ້ ເຂົາຂຸດ ຄັນເຂົາປູກໝາກເຜັດ ເຂົາຂຸດແບບນີ້ ແບບເຂົາຂຸດແບບນີ້ຊື່ໆ ແບບນີ້ຊື່ ມັນໃຫຍ່ຫັ້ນ. ກໍປູກໝາກພິກກໍມີແຕ່ຂຸດແບບນີ້ແຫຼະ ເປັນເວິງແບບນີ້ແຫຼະ. ເພິ່ນປູກ ຂ້ອຍຢາກຮູ້ວ່າເງິນຫຍັງຫັ້ນນະ? ເງິນຫວຽດ. ໄດ້ເທົ່າໃດຫະ? 80 70 ປະມານນັ້ນ. ໄດ້ 70 ພັນບໍ່? ແມ່ນ. ໃຊ້ໃບຫຍັງຫັ້ນນະ? ແສນ. ຮະ? ແສນ. ໃບແສນໄດ້ 70 ພັນບໍ່? ໂດຍ. ໃບແສນດົງບໍ່? ໃຜເອົາໃຫ້ເຈົ້າ? ເງິນຕອນໃຫ້ໄປຂາຍແຄມນະ. ຮະ? ຂາຍແຄມ. ຂາຍແຄນ? ຂາຍແຄມ ແຄມ. ແຄມ. ໂດຍ. ໂອ້ ອໍ ພີ່ນ້ອງເນາະ ເຮົາບໍ່ໄດ້ໄປໃສເງິນ ປະມານ 70 ພັນບໍ່ນ້ອງນ້ຳ? ໂດຍ. 70 80 ປະມານນັ້ນ. ຄັນເວລາມັນຂຶ້ນ 80 ຄັນເວລາມັນລົງ ເອົາບໍ່? ຂາຍບໍ່? ເອົາ. ເອົາບໍ່? ໃຫ້ອ້າຍບໍ່? ເອົາເລີຍ. ຢາກໄດ້ພີ່ນ້ອງເນາະ ເອົາໄປສະສົມເນຍ. ເຂົາເຈົ້າເອົາໃຫ້ລ້າໆບໍ່ນີ້ນ້ອງນະ? ຫຶ? ເຂົາເຈົ້າເອົາໃຫ້ເຈົ້າລ້າໆບໍ່? ເຮົາໄດ້ເງິນນີ້. ແມ່ນ ໄດ້ມາແບບໃດ? ເຮົາໄປຂາຍແຄມຢູ່ຫວຽດ. ບໍ່ ອໍ ເຂົາເຈົ້າເອົາອັນແຄມໄປ ແລ້ວເຂົາເຈົ້າເອົາເງິນໃຫ້ເຈົ້າ. ແມ່ນ. ເຈົ້າຄືເອົາເງິນຫວຽດ? ຂ້ອຍເອົາ ຂ້ອຍຢາກໄດ້. ປະມານພັນ ແສນ ພີ່ນ້ອງ ແສນດົງເນາະ. ເບິ່ງ ຮ້ອຍ ສິບ ພັນ ໝື່ນ ແສນ ແມ່ນອີ່ຫຼີບໍ່? ເງິນເພິ່ນຄືແບບ ຍ່ອງກໍບໍ່ເປັນຫຍັງ ຖືກນ້ຳກໍບໍ່ເປັນຫຍັງ ພີ່ນ້ອງເນາະ. ແບບວ່າແຂງໆ ຄືໃບ 20 ຄືໃບ 20 ອັນນັ້ນເງິນຝັ່ງໄທ ພີ່ນ້ອງເນາະ. ແບບເຮົາມີອັນນີ້ສະບາຍ ໄປຫວຽດມັນຊື້ ມັນຊື້. ເຮົາໄປຫວຽດ ເຮົາກໍເອົາໂຕນີ້ຊື້ເນາະ. ໂດຍ. ອໍ ຄັກຢູ່ ພີ່ນ້ອງເນາະ ງາມຢູ່ເນາະ. ສູງສຸດນີ້ມີໃບເທົ່າໃດເນາະ? ໃບ ເຂົາເວົ້າໃບລ້ານໜຶ່ງກໍມີ ໃບ 500,000 ກໍມີ. ໃບ 500,000 ກໍມີ ໃບລ້ານໜຶ່ງກໍມີ. ໂດຍ ໃບ 200,000 ກໍມີ. ອໍ ອັນນ່າ ຂອງເຮົາມີແຕ່ໃບລະແສນເນາະ. ໂດຍ. ກັບໃບ 50 ພັນ ພີ່ນ້ອງ ຕ່ຳສຸດກໍຄືໃບ 500 ກີບເນາະ. ໂດຍ. ປະມານນັ້ນ. ເອົາເກັບມ້ຽນເປັນທີ່ລະລຶກນ້ອງນ້ຳ ເກັບມ້ຽນເນາະ ເອົາແບບອັນນ່າ ເພາະວ່າເພິ່ນເພື່ອຊິໄດ້ມາກໍ ໂອ້ ບໍ່ແມ່ນງ່າຍເດ້ພີ່ນ້ອງເນາະ. ບັດເຈົ້າໄປຫວຽດເຈົ້າກໍຊື້ ເຈົ້າຢາກໄດ້ຫຍັງເນາະ. ໂດຍ. ເຈົ້າກໍໄປດຸບໍ່ ໄປຫວຽດ? ບໍ່ມີລົດ. ແບບວ່າດົນໆ ຈະໄດ້ໄປບໍ່? ໂດຍ ຄັນໝູ່ພາໄປ ໄປ ໄປ. ຂ້າມໄປອັນຊາຍແດນເລີຍບໍ່ ດຽວນັ້ນນະ? ຂ້າມໄປຝັ່ງນັ້ນເລີຍບໍ່? ແມ່ນ ກວ່າຊາຍແດນ. ໄປງ່າຍບໍ່ນ້ອງນ້ຳ? ໄປຫວຽດນີ້ໄປງ່າຍຢູ່ບໍ່? ຍາກຢູ່ ຕາມວາສະໜາໃຜວາສະໜາມັນ ຄັນວາສະໜາເຮົາອັນນັ້ນນັ້ນ. ເອົ້າ ມັນຕ້ອງຢູ່ຕາມວາສະໜາບໍ່? ແມ່ນ ລົດອັນນັ້ນ ເຂົາເອົາລົດເດ້ ຄົນຫວຽດເອົາເດ້ລົດ. ເອົ້າ ເຮົາໄປຖືກຕ້ອງຕາມກົດໝາຍກໍບໍ່ເປັນຫຍັງຕິ? ບໍ່ ເຂົາເອົາເດ້ ວາສະໜາໃຜວາສະໜາມັນ. ຂະໜາດເຮົາໃສ່ແລ້ວໝວກອັນນັ້ນກັນນັອກກໍຍັງ ເຂົາຍັງເອົາ. ຕຳຫຼວດບໍ່ປັບ? ຈະລາຈອນ. ກໍນັ້ນແຫຼະ ຕຳຫຼວດນັ້ນແຫຼະ. ເພິ່ນກໍເນາະ ທຳຕາມໜ້າທີ່ ບໍ່ວ່າໄປແລ້ວ ຢູ່ໃສຄືກັນ ຢູ່ລາວເຮົາກໍຄືກັນ ຄະແນນຕຳຫຼວດເພິ່ນຕັ້ງດ່ານ ແລ້ວກໍອັນນັ້ນ ຄະແນນເຮົາບໍ່ອັນນັ້ນເຮັດຕາມຈະລາຈອນ ເພິ່ນກໍປັບໃໝແຫຼະ. ໂອ້ ໄປແບບໄປກັບໝູ່ເນາະ ໝູ່ພາໄປເນາະ. ໂດຍ. ສ່ວນຫຼາຍເຂົາຢາກໄປ ສ່ວນຫຼາຍເຂົາຖືລົດອີຮ່າງ ເຂົາບໍ່ເອົາ. ຂີ່ລົດອີຮ່າງໄປ ເຂົາເຈົ້າບໍ່ຢາກປານໃດຕິ? ແມ່ນ. ລົດຕົວໃດ ກໍຄືວ່າແຫຼະ ລົດອີຮ່າງ ລົດຕົວໃດກໍງາມໆ ນັ້ນເຂົາເອົາແຫຼະ. ຄືອັນນັ້ນ ຢູ່ບ້ານຂ້ອຍຕອນນັ້ນ ມື້ນັ້ນນັ້ນ ລົດອັນນັ້ນວິນເນີເລີຍ ເຂົາເອົາ. ວິນເນີ. ຢູ່ໃສ ບ່ອນໃດ? ຢູ່ໃສ? ຢູ່ໃສ? ໄປຫວຽດ. ກັບມາໄດ້ບໍ່ບັດນີ້? ກັບໄດ້ ຄັນຕາມອັນນັ້ນ ຕາມຫວຽດນັ້ນໄທໄດ້ຢູ່. ນັ້ນເຂົາແລ່ນໜີເພິ່ນ ເຂົາກໍບໍ່ຮູ້ພາສາຫວຽດຄືກັນ. ໜີ ເຫັນຕຳຫຼວດໜີ. ເຫັນຕຳຫຼວດ ເຫັນຕຳຫຼວດແລ້ວໜີຕິ? ແມ່ນ. ບໍ່ໄດ້ຮູ້ພາສາບໍ່? ອີກຢ່າງບໍ່ ອ້າຍຊິວ່າ ອ້າຍຊິເວົ້າ ອີກຢ່າງໜຶ່ງ ເຮົາພັດບໍ່ຮູ້ພາສາເຂົາເຈົ້າ. ແມ່ນ. ບໍ່ຮູ້ພາສາກັນ. ຄັນໄລ່ຕາມເຂົາໄດ້ໄທຢູ່. ເພິ່ນອັນນັ້ນຢາກໄທຄືນ ໄປຫາຈະລາຈອນບໍ່ເຫັນ. ແມ່ນໝົດແຫຼະເນາະ ເຂົາເຈົ້າກໍໄປ ເພິ່ນຢາກຢູ່ນັ້ນ ຢ້ານຈະລາຈອນຈັບ ນີ້ ລົດເອງປະ ເຂົາເອົາ. ເນາະ ພີ່ນ້ອງ ຄະແນນວ່າຮູ້ເລື່ອງ ຮູ້ພາສາກັນໄປ ມັນກໍຊິງ່າຍຢູ່ ລົມກັນງ່າຍ ພີ່ນ້ອງເນາະ. ແຕ່ວ່າມັນ ອີກຢ່າງໜຶ່ງ ເພິ່ນໄປ ເພິ່ນບໍ່ຮູ້ຈັກພາສາແຫຼະເນາະ ຖ້າເຈີຈະລາຈອນ ຫຼືວ່າຕຳຫຼວດກວດ ເຈົ້າຮູ້ບໍ່ພາສາຫວຽດ ເຈົ້າໄປ? ໂອ້ ແລ້ວກໍຮູ້ຈັກເລີຍຕິ? ແມ່ນ ບໍ່ຮູ້ ເພິ່ນໄປຊື້ຫຍັງ ພາໝູ່ພາໄປນຳ. ອໍ ໝູ່ພາໄປເນາະ. ໂດຍ. ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ກໍຊິປະມານນີ້ເນາະ. ມື້ນີ້ກໍໄດ້ເຂົ້າມາຢ້ຽມມາຢາມນ້ອງນ້ຳ ເພິ່ນມາກໍເຈີເພິ່ນເຮັດນານປູນນານຜັກຢູ່ ພີ່ນ້ອງເອີຍເນາະ. ເຮັດໄປເລື້ອຍໆ ດຽວມັນກໍແລ້ວເອງດອກ ນານຜັກກໍໄດ້ເນາະ. ນານຜັກເພິ່ນກໍ ເພິ່ນກໍບໍ່ເຄີຍນະ ເພິ່ນເອົາມານີ້ເນາະ ຍັງບໍ່ເຄີຍເຮັດຊ້ຳນານຜັກນີ້. ເຈົ້າກໍຂຸດເຮັດຄືແບບນັ້ນແຫຼະ ເຈົ້າກໍຂຸດ ຂຸດ ຂຸດ ແລ້ວກໍໃຫ້ມັນເປັນສີ່ແຈ ແລ້ວກໍເຮົາກໍເອົາ ສົມມຸດວ່າເຮົາຢາກໃຫ້ມັນເລິກ ເຮົາກໍເອົາດິນຕົວນີ້ອອກ ດິນຕົວໜ້າເທິງນີ້ອອກ ອອກ ອອກ ແລ້ວກໍໃຫ້ມັນເປັນສີ່ແຈຫັ້ນນະ ນ້ອງນ້ຳ ເຂົ້າໃຈບໍ່? ຄືໜອງນ້ຳຫັ້ນແຫຼະ ເວລາເຮົາຢາກໃຫ້ມັນເລິກ ເຮົາກໍເອົາອອກຂີ້ດິນໜ້າເທິງນີ້ ແລ້ວເຮົາກໍສັບໃໝ່ ສັບໃໝ່ແລ້ວເຮົາກໍອັນພຣວນດິນໃໝ່ຫັ້ນນະ. ໂດຍ. ເວລາເຮົາຫົດຜັກ ເອີຍ ຫົດນ້ຳຫົດຫຍັງ ມັນຈະຊິບໍ່ໄຫຼໄປຫັ້ນເດ້. ເຂົ້າໃຈບໍ່ອ້າຍເວົ້າ? ເຂົ້າໃຈ. ໄດ້ຢູ່ເນາະ. ຂຸດສີ່ແຈນີ້ເອົາອອກເບິດນີ້ ດິນຕົວນີ້ ແລ້ວກໍເອົາດິນໃໝ່ບາດນີ້ ແລ້ວເຮັດແບບນີ້ນະ ນ້ຳມັນໄຫຼໄປເບິດນີ້ ຝຸ່ນກໍໄຫຼໄປເບິດນີ້ ມັນບໍ່ໄດ້ຢູ່ໝ່ອງເກົ່າເດ້. ຂີ້ຝຸ່ນທີ່ເຈົ້າເອົາມາໃສ່ນະ ມັນກໍໄຫຼອອກເບິດເນາະ. ປະມານນີ້ແຫຼະພີ່ນ້ອງເນາະ. ລອງເຮັດລອງເບິ່ງເດີ. ໂດຍ ໂດຍ. ອ້າຍມາຈະວ່າຊິຄືເກົ່າຈັກ. ໄປຊະນ້ອງນ້ຳ ໄປພໍ້ກັນໃໝ່ເດີນ້ອງນ້ຳເດີ. ໂດຍ ໂດຍ ຢູ່ດີມີແຮງເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ທີ່ຕິດຕາມເດີພີ່ນ້ອງເດີເນາະ. ມາກໍຍັງຄືເກົ່າແຫຼະເຮືອນນ້ອງນ້ຳ ເພາະວ່າຊ່າງເພິ່ນຈະບໍ່ມາເນາະ. ຄືເກົ່າຄືເດີມ ມື້ອື່ນພຸ້ນແຫຼະເນາະ. ໂດຍ. ຈັ່ງວ່າກັນໃໝ່ເນາະ. ມາເບິ່ງນຳກັນພີ່ນ້ອງ ບໍ່ຮູ້ວ່າເພິ່ນຊິໄດ້ແອ້ມພາບໍ່ ຫຼືວ່າຈັ່ງໃດເນາະ. ມື້ອື່ນພີ່ນ້ອງເອີຍເນາະ ຊ່າງມາລຸຍງານຄືເກົ່າພີ່ນ້ອງເນາະ. ເອົາ ໂອເຄ ໄປພໍ້ກັນຄລິບໜ້າເດີ. ໄປ ເອົາ ນ້ອງນ້ຳ ສະບາຍດີ ສະບາຍດີເດີພີ່ນ້ອງເດີ. ໄປພີ່ນ້ອງເອີຍເນາະ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄົນເດີ ທີ່ຕິດຕາມເດີພີ່ນ້ອງ. ເອົາໄວ້ພໍ້ກັນຄລິບໜ້າ ສຳລັບຄລິບນີ້ເນາະ ໄປພ້ອມເຮືອນນ້ອງນ້ຳແຫຼະພີ່ນ້ອງ. ສະບາຍດີເບິດສູ່ຄົນພີ່ນ້ອງ ໄປແລ້ວ.